ວ່າເຮັດເອງ? ບໍ່ມີນາເດ້ ບໍ່ມີນາແຊງ. ອັນນັ້ນ ໄປເຮັດນຳພໍ່ລາວ. ອໍ ຢ້ານວ່າເຈົ້າຮູ້ຈັກກັບລາວນີ້ ຂໍເຮັດນຳລາວ. ບໍ່ ເຫັນເຂົາຈ້າງ ບໍ່ເຮັດ. ລາວກັບເຂົາກໍຈ້າງຄືກັນ. ໄປດຳນາໂລກະ ລາວໄປກັບຜົວລາວບໍ່? ອັນນີ້ມັນຊິແລ້ວລະບໍ່ ຍັງຫາໄຮ່ ໄຮ່ນ້ອຍ. ມື້ດຽວເທົ່ານັ້ນແຫຼະຫາໄຮ່. ຫຍັງບໍ່ຈ່ອຍ? ຮະ? ສະແດງແລ້ວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ ມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຈ່ອຍກໍມາຫາທາງເຮືອນນ້ອງແດງພີ່ນ້ອງເນາະ ມາຢ້ຽມມາຢາມ ຖາມຂ່າວດົນໆ ບ່າວຈ່ອຍຊິໄດ້ເຂົ້າມາຫາທາງນ້ອງແດງຂອງເອື້ອຍຂອງນາງຫຼອຍນັ້ນແຫຼະພີ່ນ້ອງເນາະ. ທາງເຮືອນທາງຊານເພິ່ນນີ້ກະ ເຮືອນຫຼັງເກົ່າເພິ່ນກະ ຕອນນີ້ກະໄດ້ມ້າງໄປແລ້ວພີ່ນ້ອງເອີຍເນາະ ເພາະວ່າທາງບ່າວຈ່ອຍເຂົ້າມາກະ ວັນນັ້ນກະຍັງ ແຕ່ວັນນີ້ເພິ່ນໄດ້ມ້າງໄປແລ້ວເນາະ. ຈັ່ງໃດກະຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມນຳກັນເນາະ ຫຼັງຈາກທາງບ່າວຈ່ອຍດົນໆເຂົ້າມາຫາເພິ່ນທີໜຶ່ງເນາະ ກະມາຢ້ຽມມາຢາມຖາມຂ່າວພີ່ນ້ອງເອີຍເນາະ. ທາງເຮືອນຊານບ້ານແປ້ນກະສະອາດສະອ້ານຂຶ້ນພີ່ນ້ອງ ທາງຜົວເພິ່ນກະເຮັດຖອກເຮັດທານພີ່ນ້ອງເນາະ ກະຊີວິດເພິ່ນກະດຳເນີນການ ແບບວ່າເພິ່ນຊ່ອຍຊ່ຳນີ້ແຫຼະ ເພິ່ນກະຫາເພີ່ມເຕີມຂຶ້ນໄປນັ້ນແຫຼະ ພໍ່ແມ່ພີ່ນ້ອງ ພໍໄດ້ຢູ່ໄດ້ກິນເນາະ. ບໍ່ເວົ້າຫຼາຍຈະຫ່າງພີ່ນ້ອງ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ຜູ້ ປາດ ທາງເຮືອນເພິ່ນຫາຍໄປໃສແລ້ວ ເຮືອນນີ້ ເຮືອນນາງແດງພີ່ນ້ອງ ຫາຍໄປແລ້ວ. ໂອ້ ໝ່ອງນີ້ເພິ່ນຮື້ອອກແລ້ວພີ່ນ້ອງ ເພິ່ນມ້າງເຫິງປານໃດເດ້ເນາະ ທາງເຮືອນທາງຊານນາງແດງພຸ້ນ ເພິ່ນກໍອຸ້ມລູກອຸ້ມເຕົ້າ. ສະບາຍດີ. ສະບາຍດີ. ໂອ້ຍ ຄືເອົານອນແບບນັ້ນລູກນ້ອຍ. ສຳພາດ ສຳພາດນີ້ແລ້ວ ຖາມນາງແດງ. ຮະ? ໃຜ? ເຈົ້າຫຼົບໜ້າ ເຈົ້າຫຼົບໜ້າລາວບໍ່? ບໍ່. ລາວກໍບໍ່ໄດ້ຫຼົບດອກ. ກິນແລ້ວບໍ່ເຂົ້າລູກນ້ອຍນະ? ຍັງ. ກິນແຮງ ແຮງໃດ ຍັງບໍ່ໄດ້ກິນ. ໂດຍ. ລູກຫັ້ນໃດ? ລູກຍັງບໍ່ໄດ້ກິນເຂົ້າ. ອໍ ຍັງບໍ່ໄດ້ປ້ອນ. ຍັງບໍ່ໄດ້ປ້ອນ. ບັດເຈົ້າເດ້ຊະ? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນປາ. ອໍ ຜົວໄປຫາບໍ່? ໂດຍ. ຈັກຄົນລະລູກເຈົ້ານະ ສອງບໍ່? ສອງ. ສອງ ຄົນໜຶ່ງໄປໃສແລະ? ຢູ່ບ້ານກັບປູ່. ຢູ່ບ້ານກັບປູ່ ເຫຼືອແຕ່ສາມຄົນເຈົ້ານີ້. ມາໃຫ້ກຳລັງໃຈຜົວບໍ່ນີ້? ນັ່ງເບິ່ງຜົວນີ້. ບໍ່ ລູກບໍ່ຢູ່ແລ້ວ ຂ້ອຍຫຼົງລືມ. ອໍ ຄິດວ່າມາໃຫ້ກຳລັງໃຈຜົວ ຢ້ານວ່າຜົວ ລູກຫາຍແລ້ວ ຂ້ອຍຫຼົງ. ອໍ ພາລົງມາ ມັນຮ້ອນບໍ່ຈັກ ເທິງ. ມັນບໍ່ຢູ່. ມັນກໍບໍ່ໄດ້ໄຫ້ຄືເກົ່າແລ້ວຫວາ? ເອີ ມື້ຄືນນີ້ມັນໄຫ້. ມື້ຄືນນີ້ໄຫ້. ປະໃຫ້ມັນໄຫ້. ປະໃຫ້ມັນໄຫ້ອີກ. ເປັນຈັ່ງໃດຄືປະໃຫ້ມັນໄຫ້ນະ? ນະ ອຸ້ມເລີຍມັນໄຫ້ເລີຍ. ອຸ້ມກໍໄຫ້. ໂອ້ຍ ອຸ້ມຢູ່ກໍຍັງໄຫ້ ກໍບໍ່ຈັກໄດ້ຊິເວົ້າ. ມັນໄຫ້. ເອີ ເກົ່າຫັ້ນລະ. ມັນໃກ້ຊິຮອດວັນພະແລ້ວບໍ່ຈັກ. ຊິຮອດແລ້ວ. ເອີ ໃກ້ແລ້ວເນາະ ຊິຮອດ ໄວແລ້ວ. ດັງໄຟກໍຢູ່ໃນເຮືອນແລ້ວບາດນີ້. ຫ້ອງນ້ຳກໍມີເດ້ເນາະ ຄົນນ້ອຍ. ເຫິງປານໃດມ້າງ ເຫິງປານໃດເຮືອນເກົ່ານີ້? ຮອດແລ້ວ ສອງສາມມື້ ສີ່ມື້. ເອີ ສີ່ມື້ຫ້າມື້ແລ້ວ. ມ້າງເອົາເສົາມັນໄປປະໃສບາດນີ້? ພຸ້ນເດີ. ໂອ້ ວ່າຢູ່ກົກກ້ວຍພຸ້ນ. ບ້ານອີ່ຫຍັງເຂົາເອີ້ນວ່າ? ບ້ານກະລາ ກະລາງໃຕ້. ບ້ານກະລາງໃຕ້. ເອົາລູກຢູ່ແບບນີ້ແຫຼະເນາະ. ຄັນບໍ່ມີຄົນເອົາລູກໃຫ້ ຄັນຜົວເອົາລູກໃຫ້ກະໄປຫາກິນ. ແຮງບໍ່ຢູ່ ແຮງບໍ່ຢູ່ຊ້ຳນຳຜົວນະ. ແຮງຢາກບໍ່ໄດ້. ເອີ ຜົວເຈົ້າກໍເຮັດເຕົາ ຈັກມື້ແລ້ວເພິ່ນເອົາເຕົາ ເອົາຟືນລົງເຕົານີ້? ມື້ນີ້ ຫາມື້ນີ້. ອັນນີ້ເພິ່ນໄດ້ກວາດອອກແລ້ວນະ. ເອີ ກວາດອອກແລ້ວກະໃສ່ກະສອບຂາຍບໍ່? ຖ້າໝູ່ມັນ ຖ້າໝູ່ມັນອີກ. ຂາຍສອບໜຶ່ງຈັກພັນນີ້? ຄັນງາມມັນກໍ 18. ຄັນງາມນະ 18 ຖ້າຂີ້ຮ້າຍໄດ້ຊັ້ນ? ຄັນບໍ່ງາມກໍ 16. 16. ເຂົາຊິຮູ້ຈັກບໍ່ວ່າມັນງາມແລ້ວມັນຂີ້ຮ້າຍ? ເຂົາເລືອກ. ເອີ ເລືອກຕົວງາມ. ເຂົາມາຊື້ເທິງເຮືອນເລີຍ. ເທິງເຮືອນ. ໝາກແລ້ວບໍ່? ໝາກແຕງກິນໝົດແລ້ວ? ຍັງບໍ່ໄດ້ກິນ ເປັນໝາກແລ້ວ. ອໍ ເປັນໝາກແລ້ວ ຍັງບໍ່ໄດ້ກິນ. ໃຫ້ມັນໃຫຍ່ກ່ອນ. ໃຫ້ມັນໃຫຍ່ກ່ອນ. ໃຄຢູ່ມັນຊິໃຫຍ່ ຢ້ານມັນໝົດກ່ອນໃຫຍ່. ຍັງຖ້າໝູ່ ໝູ່ກໍໄປດຳນາແຊງ. ໂອ້ ຍັງຖ້າໝູ່ຄົນທີ່ປູກນຳກັນນັ້ນ. ປູກນຳກັນ. ເອີ ບັດເພິ່ນບໍ່ມາຈັກເທື່ອ ບັກແຕງແກ່ຊິໄດ້ກິນບໍ່ຊັ້ນ? ກໍປະໄວ້ຫັ້ນລະກ່ອນ. ໂດຍ ແກ່ກໍປະບໍ່ກິນເລີຍ. ເອີ ປູກກັບໝູ່ກໍຖ້າໝູ່ມາກ່ອນໄດ໋ ຢາກກິນ. ໝູ່ບໍ່ມາລາວບໍ່ກິນ ສາວແດງລາວບໍ່ຍອມກິນ. ຜັກຫຍ້າ ແບບວ່າຜັກບົ່ວຜັກຫຍັງນັ້ນກໍເດັດມາກິນຢູ່ບໍ່? ແມ່ນ ປູກຜູ້ດຽວ. ອໍ ຜັກບົ່ວຜັກຫຍັງນຳປູກຜູ້ດຽວ. ໂດຍ ປູກຫຍັງແດ່ກັບໝູ່ນະ? ຖົ່ວ ໝາກແຕງ. ອໍ ຊ່ຳນັ້ນ. ນີ້ເດ້ ຜັກກາດ. ໂດຍ ຜັກກາດເຈົ້າກໍບໍ່ໄດ້ເອົາມາກິນບໍ່? ກິນຜັກກາດບໍ່ໄດ້ຖ້າ ໃຜກິນກໍກິນ. ອໍ ຄິດວ່າຜັກກາດກໍຊິຖ້າໝູ່ ບໍ່ໄດ້ກິນຈັກເທື່ອໄດ້ປູກໄວ້. ຖ້າແຕ່ໝາກແຕງນີ້ ໝາກຖົ່ວເນາະ. ໂດຍ ໝູ່ບໍ່ໄດ້ມາກໍອົດຖ້າ. ເອົ້າ ເຮືອນເພິ່ນຄືຫຼັງໃຫຍ່ໜຶ່ງ ຄືເພິ່ນໄປເຮັດນາແຊງ ເພິ່ນກໍອຶດເຂົ້າຄືກັນບໍ່? ອຶດເຂົ້າ. ອໍ ລົງຢູ່ຜູ້ດຽວເດ້ ບໍ່ໄດ້ຢູ່ນຳປູ່ນຳຍ່າ ເຂົາປັນກັນ. ອໍ ປັນກັນ. ກ່ຽວແລ້ວ ແລ້ວປັນໃຜປັນມັນ. ໄດ້ຊ່ຳນັ້ນ ເອົາ ໄດ້ 40-50 ປັນກັນຄົນລະ 10 ສອບ. ໂອ້ ເຮັດຫຼາຍຄົນແລ້ວກໍປັນກັນຄົນລະ 10-20 ສອບເນາະ ມັນກໍບໍ່ພໍກິນ. ເຮັດນາແຊງ. ຄັນເຈົ້າບໍ່ຄາລູກນີ້ກໍຊິໄປເຮັດນາແຊງຄືກັນແຫຼະເນາະ ໄປບໍ່? ໄປ. ອໍ ຄິດວ່າຄັນວ່າໄປນີ້ຊິໄປເຮັດແຖວໃດນີ້? ຢູ່ນຳແດງຫັ້ນແຫຼະ ເຂົາຈ້າງໄປ. ດຽວວ່າເຮັດເອງ. ບໍ່ມີນາເດ້ ບໍ່ມີນາແຊງ. ອັນນັ້ນໄປເຮັດນຳພໍ່ລາວແຕ່ເຊົ້າ. ອໍ ຢ້ານວ່າເຈົ້າຮູ້ຈັກກັບລາວນີ້ ຂໍເຮັດນຳລາວ. ບໍ່ ເຫັນເຂົາຈ້າງ ຄົນລະແສນ. ລາວກັບເຂົາກໍຈ້າງຄືກັນ. ໄປດຳນາໂລກະ ລາວໄປກັບຜົວລາວບໍ່? ອັນນີ້ມັນຊິແລ້ວແລ້ວບໍ່ ຍັງຫາໄຮ່ ໄຮ່ໜ້ອຍ. ມື້ດຽວເທົ່ານັ້ນແຫຼະຫາໄຮ່. ຫຍັງບໍ່ຈ່ອຍ? ຮະ? ສາວແດງແລ້ວ ເວົ້າຖ້າໝູ່ ໝາກແຕງບໍ່ໄດ້ກິນຈັກເທື່ອ. ໝາກແຕງ. ອໍ ໝາກແຕງເຮັດນຳກັນກັບໝູ່ນີ້ບໍ່? ເອີ. ອໍ ເອົາ ສະບາຍດີເດີນ້ອງແດງເດີ. ສະບາຍດີ. ເປັນແນວໃດຄົນນ້ອຍນີ້? ຫຶ? ມັນໄຫ້. ຢ່າໄຫ້ເດ້. ມັນບໍ່ໄດ້ຢາ ມັນໄຫ້ຄືເກົ່າ. ອ້າວ ຄືວ່າຊິໄປເຄຍຮີດເຄຍຫຍັງໃຫ້ໝູໃຫ້ຜີ ໃຫ້ຜີ ນະ? ຄືວ່າຊິອັນໄປຄອບຜີຄອບຫຍັງ? ອັນນັ້ນໄປຄອບຜີ ເຂົາມາໃຫ້ຕັດໝາກຕັດໄມ້ ມັນໄຫ້. ແລ້ວມັນເຮັດເລັກນ້ອຍ. ມັນເຮັດເປັນອອກເປັນໄອ. ໄປຕັດກົກບົກໃຫຍ່ນີ້ບໍ່? ບໍ່. ຕັດຢູ່ໃສ? ຫ້ວຍພຸ້ນ. ຕັດຢູ່ຫ້ວຍ? ບໍ່ ຄົນອື່ນຕັດ. ຄົນອື່ນຕັດ? ອໍ ຄິດວ່າຜົວເຈົ້າວ່າກົກບົກໃຫຍ່ນີ້ຜີເຮັດນະ. ພັນໝາກພັນໄມ້ແບບມັນຫາຍ. ໂອ້ ເກັ່ງອີ່ຫຼີຜີນີ້ເນາະ. ເຈົ້າບໍ່ຢ້ານບໍ່ຊັ້ນ? ລູກຂ້ອຍສອງເທື່ອແລ້ວມັນກິນໝູ. ສອງເທື່ອແລ້ວກິນໝູນະ? ລູກໃຫຍ່ຫັ້ນນະ. ລູກຄົນໃຫຍ່ເປັນຄືກັນ? ເປັນ ເປັນ. ປັນຕາບອດນັ້ນນະ. ແຕ່ກີ້ນະ ບໍ່ເຫັນຮຸ່ງບໍ່? ບໍ່ເຫັນຮຸ່ງແຕ່ນີ້ ເບື້ອງນີ້. ມັນເຮັດບອດແບບນີ້ເລີຍ. ອໍ ເຫັນຮຸ່ງເບື້ອງດຽວ. ເຮັດຕາບອດເລີຍ. ໂດຍ ບັດນີ້ແຫຼະ ມາບັດນີ້ແຫຼະ ໄປເບິ່ງໝໍ ບັດນີ້ແຫຼະວ່າ ທີ່ລູກໄຫ້ນີ້ບໍ່? ໂດຍ ລູກໄຫ້ນີ້ວ່າຜີເຮັດ. ເຈົ້າຊິເອົາໝູນີ້ໃສ່ໃຫ້ກິນ ໝູໃຫຍ່ນີ້. ໝູນ້ອຍເດ້ ສຽງຮ້ອງເກກໆຢູ່ໃນຫັ້ນນະ. ດຽວ ໂອ້ ຄິດວ່າເອົາໝູໃຫຍ່ນີ້ບໍ່ວ່າດອກ. ໂອ້ຍ ມັນໃຫຍ່ ຕ່າງເປັນເນາະເອີຍ ຜີກັບຜີອີ່ຫຼີເນາະ. ກິນຮອດໝູເນາະ. ກິນແຕ່ໝູ. ກິນຮອດຄົນ. ຕາຍ ຕາຍ. ຜີກິນໝູ ຄົນອື່ນໄດ້ຊັ້ນ? ຄົນອື່ນນະມັນເຮັດຄືກັນ. ຄົນອື່ນກໍເຮັດ ມັກພັນໄມ້ກໍບໍ່ໄດ້. ໄມ້ພັນອີກ ໄມ້ນ້ຳຫຼອນນັ້ນ. ບໍ່ໄດ້. ເຈົ້າວ່າ ຜົວເຈົ້າວ່າໄປເອົາຟືນມາເຮັດຖ່ານເລື້ອຍ. ບໍ່ ບໍ່ໄດ້ເອົາເທົ່ານັ້ນ. ອ້າວ ບໍ່ໄດ້ພັກ ບໍ່ໄດ້ພັນພາ. ເຮັດແນວໃດຈະມາເຮັດ? ເຮັດບັດຄືຊິມາເຮັດລູກເຈົ້າ. ມັນເຮັດແລ້ວມັນຖາມ ມັນເຄີຍຖາມ. ມັນເຄີຍຖາມ. ຕ້ອງຫາວິທີກັນເດ້ແບບນີ້ເນາະ. ເອົ້າ ຄົນອື່ນເຮັດບັດມາໃຫ້ລູກເຮົາ ບໍ່ໄດ້ເດ້ ເຮົາແບບໃຫ້ຮອດຜີເນາະ ວ່າຈ້ອຍ. ລູກຂ້ອຍຕົວໃຫຍ່ຈົນສອງເທື່ອອອກ ໂຢ ກິນໝູ. ກິນໝູໝົດສອງກໍຕາຍ ແຕ່ຫາເງິນຊື້ໝູດອກແບບ. ໝູເພິ່ນມັນຫາຍາກ. ໝູກໍບໍ່ແມ່ນໂຕລະພັນສອງພັນ. ມັນແພງໝູ. ໂຕເທົ່າໃດໝູ? ໂຕລະພັນ. ໂຕລະພັນ. ນ້ອຍໆກໍໂຕລະພັນ. ນ້ອຍໆກໍໂຕລະພັນ. ສາວແດງຊ່ຳຊິກິນໝູ. ໃຫ້ໄຂ້ແດ່ບໍ່ດຽວນີ້? ບໍ່ໄດ້ໄຫ້ດຸປານໃດບໍ່? ມັນໄຫ້ແລ້ວ. ໄຫ້ຢູ່. ຄືນນີ້ກໍໄຫ້. ຄືນນີ້ກໍໄຫ້. ປົກກະຕິສົມມຸດວ່າເຮົາໄດ້ຄອບໄດ້ຫຍັງແລ້ວ ສົມມຸດວ່າເຮົາຊິຍອມຊິເສຍຫັ້ນເສຍນີ້ແລ້ວ ມັນຈະເຊົາແລ້ວເກົ່າເນາະ. ແຕ່ວ່າເພິ່ນຍັງບໍ່ໄດ້ກິນບໍ່? ລູກເຈົ້າຜູ້ທີ່ວ່າຕາບໍ່ເຫັນຮຸ່ງຕອນນັ້ນນັ້ນ ຈົນເຖົ້າໄດ້ກິນພຸ້ນບໍ່ຈັ່ງເຊົາ? ເຊົາກິນ ກິນເຊົາ. ອໍ ເຈົ້າບໍ່ໄດ້ກິນແນວນັ້ນກໍຄືເກົ່າ. ຄືເກົ່າ. ມັນຊິເອົາຄົນຈົນຕາຍ. ບໍ່? ໂຫດແທ້. ກິນໝູ. ຊ່ຳໂຕໃຫຍ່ຊ່ຳນີ້ມັນບໍ່ກິນບໍ່ ຈັ່ງຊື້ໝູນ້ອຍ? ໂອ້ຍ ໝູໃຫຍ່ມັນ ຮະ ເອົາໄວ້. ແຕ່ວ່າກິນໝູໃຫຍ່ນະ ຄົນຊິຂໍກິນນຳຫັ້ນນະ. ມັນຫຼາຍເດ້ໂຕໃຫຍ່. ໂຕນ້ອຍຫັ້ນແຫຼະ. ບໍ່ ຖ້າບໍ່ມີນະແມ່ນໂຕໃຫຍ່ໂລດແຫຼະເນາະ ຍ່າງຕຸ້ຍໆໄປ. ເອົ້າ ເຮັດ ສາວແດງຊິໃຫ້ເອົາບໍ່ ຄັນວ່າເອົາຂອງເຈົ້າ? ເນາະ. ຫາບໍ່ໄດ້ ຖືນໂຕໃຫຍ່ ຊິເອົາຊ່ຳຊິກິນ. ບໍ່ ຜີຢາກກິນຂອງແພງເດ້. ຮະ? ຜີຢາກກິນຂອງແຊບ. ແລ້ວເຈົ້າມື້ໃດຊິເສຍ ຕອນແລງບໍ່? ຕອນແລງ. ແລງ. ເຈົ້ານີ້ບໍ່ເສຍຜູ້ດຽວ? ທົ່ວ ທົ່ວນຳ. ໂດຍ ຊ່າງເປັນ. ໃຜຊິເປັນຜູ້ກິນນະຊະ? ຄົນນັ້ນແຫຼະ. ຄົນກິນຄືວ່າໃຫ້ຜີຊະເນາະ. ໃຫ້ຜີກິນກ່ອນ. ອໍ ຈ້ຳນະ. ຈ້ຳ ໄປຈ້ຳ ວ່າເພິ່ນຢາກກິນແບບໝູເປັນໂຕກີກໆໂລດນະ ເວົ້າງ່າຍໆຊະເນາະ. ເອົາຊື້ນຳຕະຫຼາດນີ້ບໍ່ໄດ້ບໍ່? ຊື້ຊີ້ນ ບໍ່ໄດ້ ບໍ່ໄດ້. ຊື້ຊີ້ນໝູຊີ້ນຫຍັງນີ້ບໍ່ໄດ້ບໍ່? ບໍ່ໄດ້ ມັນຕາຍ. ມັນຕາຍແລ້ວ. ອັນນີ້ໄປຂາຍຢູ່ພຸ້ນເລີຍ. ໄປຂາຍຢູ່ພຸ້ນ. ໄປເຮັດຢູ່ບ່ອນເລີຍນະ ເພິ່ນທຳພິທີຢູ່ບ່ອນເລີຍ. ໂອ້ ຜູ້ເຖົ້າຜູ້ແກ່ເພິ່ນແຫຼະໄປກິນເນາະ. ແມ່ນໆ. ຫຼາຍຄົນບໍ່ບອກເພິ່ນນະໄປກິນ? ໄປທຳພິທີຢູ່ບ່ອນເລີຍ ແບບວ່າໃຫ້ເຫັນວ່າຊື້ໝູແທ້ ບໍ່ໃຫ້ຕົວະ. ຜີນະມາເຮັດກັບລູກລາວບໍ່ເດ? ແມ່ນ ລູກລາວໃຫ້ບໍ່ເຊົາເດ້. ແມ່ນບໍ່ ບ່າວຈ້ອຍ? ແມ່ນ. ເຮົາກໍບໍ່ເຄີຍເຈີກັບເລື່ອງແບບນີ້ພີ່ນ້ອງເອີຍເນາະ. ເຮົາກໍໄດ້ຍິນແຕ່ເພິ່ນເວົ້າຫັ້ນແຫຼະ ໄປຫຼາຍບ້ານກໍໄດ້ຍິນຫຼາຍບ່ອນ ແຕ່ວ່າ FC ຜູ້ເຊື່ອກໍເຊື່ອ ຜູ້ບໍ່ເຊື່ອກໍເຊື່ອ. ລູກນ້ອຍໆນີ້ບໍ່ ຜີເຮັດ? ນີ້ເດ້ ປູກໄວ້ ອ້າວ ຜູກໄວ້ບໍ່? ລາວ ໄປອອກຕອນແລງນັ້ນ ລາວໄຫ້ບໍ່? ບໍ່ ມັນເຮັດອັນນີ້ມັນ ອໍ ທີ່ຜູກແຂ້ງນີ້ຈົນເທົ່າຮອດຕອນແລງ ມັນໄອໄດ໋ ມັນໄອ ໄອ ໂອ້ຍ ລາວເປັນຫວັດລະມາ ລາວເລີຍຊື້ໝູບໍ່ບາດ ລາວຜູກໄວ້ນັ້ນ ຕອນແລງລາວຊິແກະ ແກະ ຮະ? ເອີ ເຮັດບ້ານເພິ່ນແບບນັ້ນ ຈັກເທື່ອລະ? ສອງ ລູກຂ້ອຍໂຕໃຫຍ່ຫັ້ນສອງເທື່ອແລ້ວມັນເຮັດ ເອີ ລູກລາວນະໂຕໃຫຍ່ນະສອງເທື່ອແລ້ວ ເອີ ຜູ້ໃຫຍ່ ຄົນໃຫຍ່ຫັ້ນນະ ຄົນຜູ້ໃຫຍ່ຫັ້ນສອງ ຜູ້ນ້ອຍນີ້ເທື່ອດຽວນີ້ ຄືເຮັດແຕ່ລູກເຈົ້າ ມັນເປັນນາພໍ່ນາແມ່ເຈົ້າບໍ່? ເປັນດິນປູ່ຍ່າບໍ່? ແມ່ນ ຜີຢາກກິນໝູ ອໍ ແບບວ່າຜີໄຮ່ຜີນາລາວ ເຂົ້າໃຈ ສອງເທື່ອ ເຂົາເຈົ້າກໍໄດ້ເສຍສອງເທື່ອບໍ່? ສາມເທື່ອນີ້ ສາມໂຕລະໝູນະ ເບິດໝູສາມໂຕ ເບິດໝູສາມໂຕ 2 ປີ 3 ປີ ເອົາເທື່ອໜຶ່ງນະ ເອີ ກິນດຸແທ້ 2 3 ປີແລ້ວ 4 ປີມັນເທື່ອກໍເທື່ອໜຶ່ງ ແບບວ່າເຮົາໄປເບິ່ງໝໍເບິ່ງຫຍັງແລ້ວ ເພິ່ນທ້ວງແລ້ວກະວ່າຜີເຮັດ ເອີ ເຮົາຕ້ອງໄດ້ເສຍເນາະ ຄວາມເຊື່ອ ຄືວ່າແຫຼະ ຄວາມເຊື່ອຂອງເຮົາ ແຕ່ວ່າເຮົາບໍ່ເຊື່ອ ເຮົາກໍບໍ່ຕ້ອງໄປເບິ່ງເນາະ ຄັນວ່າ ຕາມຄວາມເຊື່ອເນາະ ບໍ່ແຕງເນາະ ຕາມຄວາມເຊື່ອ ຄວາມເຊື່ອຂອງນ້ອງແດງ ຊື້ໝູມາໄວ້ແລ້ວເນາະ ເຫຼືອແຕ່ຕອນແລງ ກິນຕອນຄ່ຳ ບໍ່ໄດ້ກິນຕອນເຊົ້າບໍ່? 4 ໂມງ ໂອ້ 4 ໂມງເຂົາກິນ ອ້າວ ແຕ່ເກົ່າຄືເຂົາກິນຕອນເຊົ້າ ບໍ່ແມ່ນບໍ່? ຫຼືວ່າຮິ ຄົນ ໂອ້ ບໍ່ມີຄົນ ໄປ ບໍ່ມີຄົນໄປນຳ ອັນນັ້ນແຫຼະ ຖ້າຕອນແລງ ອໍ ຖ້າແບບວ່າຍາດ ມີຄົນແຕ່ເມື່ອວານນີ້ ເຮັດແຕ່ເມື່ອວານນີ້ແຫຼະ ວ່າຢູ່ພີ່ນ້ອງເອີຍ ຄັນຮູ້ຈັກມີຄົນນີ້ຢາກໄປເບິ່ງຢູ່ ເພິ່ນໃຫ້ທີ່ ໄປໄດ້ບໍ່? ໄດ້ ເພິ່ນບໍ່ຮ້າຍບໍ່ຊັ້ນ? ເອີ ຖ້າມີຄົນຢາກໄປເບິ່ງ ເພິ່ນເຮັດຮີດດີໆເນາະ ຄົວໝູ ເພິ່ນວ່າຕອນແລງ ຄັນຕອນເຊົ້າ ຕອນຄ່ຳ ໄປຊິຖ້າບໍ່ຕອນຄ່ຳ 4 ໂມງບໍ່? 4 ໂມງ ໄປເລີຍ ໄປ 4 ໂມງເນາະ ຄັນວ່າມີຄົນຕອນເຊົ້າກະ ເຮົາຕ້ອງໄປບອກເພິ່ນບໍ່? ໄປບອກແບບວ່າຜູ້ເພິ່ນຈ້ຳນະບໍ່? ອໍ ຄົນເພິ່ນຢູ່ໃນບ້ານນີ້ ຫຼືຢູ່ບ້ານພຸ້ນ? ຢູ່ບ້ານນີ້ແຫຼະ ອໍ ແບບວ່າຄົນເຖົ້າຄົນແກ່ທີ່ເພິ່ນເຄີຍຈ້ຳຫັ້ນເນາະ ໂດຍ ຄົນເຖົ້າຄົນແກ່ ເອີ ຈ້ຳແລ້ວ ເພິ່ນເຄີຍຈ້ຳບໍ່ສະບາຍ ເອີ ໄປບໍ່ໄດ້ ໂດຍໆ ໄປບໍ່ໄດ້ ເຈົ້າກໍ ແຕ່ວ່າໄດ້ຄອບເພິ່ນແລ້ວກະ ລູກເຈົ້າກໍໄຄແດ່ ໄຄແດ່ ເອີ ແຕ່ຕອນນັ້ນມັນໄອຕະຫຼອດບໍ່? ໄອແບບ ໂອ້ຍ ມັນໄອຈົນມັນຮາກ ໄອຈົນຮາກພຸ້ນ ໄອນີ້ຈົນໄອຈົນຮາກ ບໍ່ໄດ້ພາໄປຫາໝໍຈັກເທື່ອບໍ່? ໄປແລ້ວ ເມືອງຊົນກໍໄປ ກອງກອກກໍໄປ ກໍຍັງຄືເກົ່າ ຄືເກົ່າ ເອີ ເລີຍໄປເຮັດອັນນີ້ເລີຍກໍເຊົາ ໂດຍ ເອີ ກໍໄຄແດ່ ອັນດຽວ ນີ້ແຫຼະພີ່ນ້ອງເອີຍເນາະ ສາວແດງ ມີຄົນນ້ອຍ ຈັກເດືອນແລ້ວນີ້? 2 ເດືອນ 2 ເດືອນ ແມ່ນບໍ່? ສາວແດງຈຳຜິດກໍບໍ່ຈັກ ໝູຊິສາມບໍ່ຈັກ ຍັງບໍ່ໄດ້ຮອດສາມເນາະ ຮອດເດືອນນີ້ກໍຮອດສາມ ເອີ ຮອດເດືອນສາມນີ້ 3 ເດືອນ ຊິຮອດໄດ້ ເຫັນຄົນຍັງ ຫຼືວ່າຍັງ? ມັນຫົວ ມັນຢອກກໍມັນຫົວ ອໍ ເລີ່ມເຫັນແລ້ວເນາະ ແບບເຫັນກໍແບບລາງໆ ແບບນັ້ນ ຢອກມັນຫົວ ມັນເຫັນ ນີ້ແຫຼະພີ່ນ້ອງເອີຍ ລູກສາວແດງວ່າຜີເຮັດ ພີ່ນ້ອງເອີຍ ເນາະ. ໂອເຄ ຈາກຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ພົບພໍ້ກັນຄລິບຕໍ່ໄປເດີພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ຄືວ່າດຸໝັ່ນຂະຫຍັນທາງເຮືອນຄົວເພິ່ນໄດ໋ພີ່ນ້ອງ. ໂອ້ ຜົວສາວແດງ ເອົາຟືນລົງເຕົາ ຄືຊິຮ້ອນຄັກ ບໍ່ຕ້ອງຫ່ວງເລີຍຕິ. ແນ່ນອນຢູ່ແລ້ວ. ເຮັດແຮງບໍ່ ຢ້ານມັນທະລຸລົງວະ. ເອີ ຢ້ານມັນຖືກໝອນບັດນີ້. ເອີ. ເອີ. ໂອ້ຍ ອັນນີ້ກໍຊິເອົາລົງໃໝ່ວ່າຕົວນີ້ນະ. ເອີ ລົງໃໝ່ ພັດມື້ຄືນນີ້. ເອີ. ປະມານໄດ້ຈັກສອບອັນນີ້? ໄດ້ຢູ່ດອກ 10 ປາຍ. ເອົາເຖິງເອົາເກັບໃສ່ນີ້ແຫຼະເນາະ. ບໍ່ໄດ້ໃຊ້ແລ້ວຕົວນີ້ ກາບ ເອົາທີ່ນີ້ ສອບໜ້ອຍນີ້ ພໍໄດ້ເງິນໃຊ້ເນາະ. ໂດຍ ພໍໄດ້ໃຊ້ ພໍໄດ້ຊື້ອັນນັ້ນໃຫ້ລູກໃຫ້ເຕົ້າກິນ. ໂດຍ. ເອີ ນີ້ແຫຼະພີ່ນ້ອງເນາະ ຊີວິດປ້າແຕງ ຜົວສາວແດງພີ່ນ້ອງ ກໍຄັກຢູ່ເດ້. ຫາກຄືວ່າແຫຼະ ພື້ນນ້ອຍເນາະ ມັນເລີຍໄດ້ຊ່ຳນີ້ພີ່ນ້ອງ. ອາຊີບຫຼັກໆຄືເຜົາຖ່ານ ໝົດແລ້ວກໍໄປຫາຕັດໄມ້ມາໃໝ່ແຫຼະເນາະ. ໂດຍ. ເອີ. ນີ້ເດ້ ໃສ່ລໍ້ໄດ້ຢູ່ເອົາຍາກ ບໍ່ມີລົດ. ຍາກນະ ບໍ່ມີລົດ. ໄດ້ລົດໄປໃຊ້ນີ້. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ເຮືອນສາວແດງ ບ່າວແຕງ ພີ່ນ້ອງເນາະ.